ສະບາຍດີລູກຄ້າ, ມື້ນີ້ລູກຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ຈະມີ MC ກັບໂຕເຟດເຕີ. ໂຕນີ້ບໍ່ຄ່ອຍໄດ້ມາ, ພໍ່ຄ້າບໍ່ຄ່ອຍໄດ້ມາຣີວິວໃຫ້ລູກຄ້າເບິ່ງນະ. ໂຕນີ້ເປັນໂຕງາມໆ ໂຕນີ້ນະ. ເຄື່ອງເປັນໂຕອອກໃໝ່ລ່າສຸດປີ 25 ເລີຍ ກະບອກນີ້ນະ. ຮັບປະກັນໃຫ້ເລື່ອງນ້ຳໜັກ ປືນນັ້ນນະ, ໂຕນີ້ເບົາສຸດເລີຍ ໂຕນີ້ນະ. ເປັນໂຕເຟດເຕີ ໂຕຟັດຕໍນະ, ຫຼາຍຄົນເຂົາເອີ້ນບໍ່ຄືກັນ. ງາມໆ ຢູ່ໂຕນີ້. ກະບອກນີ້ເບົາສຸດ ມືດຽວຈັບກໍໄດ້ນະ. ແລ້ວກໍທາງໄທນີ້ກໍເປັນໂຕງາມໆ ຢູ່ເດີ. ງາມກວ່າໂຕທັອບເອ. ໂຕນີ້ຈະເປັນປືນເຟດເຕີເດີ, ປືນເຟດເຕີ. ຖັງລົມຫັ້ນ ພໍ່ຄ້າຈະໃສ່ເປັນຖັງຄາບອນ, ຖັງຄາບອນ 0.5 ແລ້ວກໍວາວຫັ້ນ ໂຕນີ້ຈະເປັນໂຕວາວປັບໃນ. ແລ້ວກໍກ້ອງສ່ອງຫັ້ນຈະໃສ່ເປັນກ້ອງ BSA ຂະໜາດກ້ອງແມ່ນ 4-14 ຄູນໃຫ້ 44. ສ່ວນໂຕນີ້ລາວຈະເປັນລາວ ລາວກໍຈະມີໃຫ້ລູກຄ້າເລືອກ, ລາວຈະມີລາວ TK ຮົງກົງກັບລາວ ZM8. ລາວຈະມີ 10 ກຽວກັບ 12 ກຽວ, ຖ້າວ່າໃສ່ລາວໂຕໃດກໍລາຄາດຽວກັນ, ແລ້ວກໍລາວຫັ້ນມີຮັບປະກັນໃຫ້ 6 ເດືອນ. ໂຕລາວຫັ້ນເປັນລາວຍາວ 50 ເຊັນ, ລາວເບີ 2 ເດ້, ເບີ 1 ເບີ 3 ເຮົາບໍ່ມີ, ເຮົາມີແຕ່ເບີ 2 ເພາະວ່າຢູ່ລາວນີ້ປົກກະຕິເຂົາເຈົ້າກໍໃຊ້ແຕ່ເບີ 2 ຢູ່ແລ້ວ. ໃຊ້ເບີ 2 ມັນຊອກລູກປືນມັນບໍ່ຍາກນະ. ເຄື່ອງເປັນໂຕອອກໃໝ່ລ່າສຸດງາມໆ ເລີຍເດ້. ເຟດເຕີ ຖັງຄາບອນ ກ້ອງ BSA. ໂຕນີ້ເຂົາເຈົ້າຈະຂຽນວ່າ ຕອນນີ້ວ່າປີ 25 ເລີຍ ໂຕນີ້ນະ ງາມ. ເຄື່ອງເປັນເຄື່ອງໃໝ່ໆ ເຄື່ອງໃໝ່ໆ ຫາປະກອບໄດ້ ບໍ່ໄດ້ຍິງຈັກບາດເລີຍນະ. ຮັບປະກັນເຄື່ອງໂຄດໃໝ່ເລີຍ. ໂຕນີ້ໄທ້ຈະເປັນໄທ້ຍາວ ແຕ່ວ່າໂຕໄທ້ນີ້ມັນສາມາດ ໂຕໄທ້ນີ້ມັນສາມາດພັບໄດ້ເດ້ ສາມາດພັບໄດ້. ດຽວຊິພັບໃຫ້ເບິ່ງ. ພັບແບບນີ້ແລ້ວກໍຫານເກັບສຽງອອກ ໃສ່ຖົງສະບາຍ. ຫານເກັບສຽງຕົວນີ້ອອກນະ, ຫານຕົວນີ້ອອກ ໃສ່ຖົງສະບາຍ. ຊິຫານໃຫ້ເບິ່ງ. ມັນຈະມີສຽງກ່ຽວ. ເວົ້າເລື່ອງນ້ຳໜັກນີ້ເບົາສຸດແຫຼະໂຕນີ້ນະ ເບົາສຸດ ແລ້ວກໍບໍ່ໄດ້ຍາວປານໃດນະໂຕນີ້ນະ. ແຕ່ວ່າພັບແບບນີ້ ລາວເປັນລາວ 50 ແລ້ວ ລາວ 50 ເຊັນ. ຖ້າວ່າລາວ 40 ກໍສ່ຳນີ້ນະ ລາວ 40 ນະ ໂຕຫານເກັບສຽງຢູ່ຮອດພີ້. ແຕ່ວ່າລາວ 40 ກໍມີຄືກັນ ແຕ່ວ່າກໍໄລ່ລາຄາດຽວກັນນະ ບໍ່ໄດ້ໄລ່ລາຄາຕ່ຳ ຫຼື ລາຄາສູງ. ໂຕນີ້ເປັນໂຕເຟດເຕີ ອອກໃໝ່ລ່າສຸດ. ຕໍ່ໄປໂຕນີ້ຈະເປັນໂຕ MC. ໂຕນີ້ພໍ່ຄ້າກໍເຄີຍຣີວິວມາ ຣີວິວຫຼາຍເທື່ອແລ້ວ ແຕ່ວ່າພໍ່ຄ້າຊິມາຣີວິວໃຫ້ບາງຄົນທີ່ເຂົາເຈົ້າມືໃໝ່ຫັ້ນນະ ເຂົາເຈົ້າຫາກະຫຼິ້ນ ໃຫ້ເຂົາເຈົ້າອະທິບາຍໃຫ້ເຂົາເຈົ້າຮູ້ດີກວ່ານີ້. ໂຕນີ້ຈະເປັນໂຕ MC ພໍ່ຄ້າຈະໃສ່ຖັງ ໂຕນີ້ຈະເປັນຖັງອາລູເດີ ຖັງອາລູຈະເປັນແບບນີ້ ແລ້ວກໍຖັງຄາບອນຈະເປັນແບບນີ້. ໂຕນີ້ຈະໃສ່ເປັນຖັງອາລູ ຂະໜາດຂອງຖັງເປັນ 0.42 ແລ້ວກໍກະບອກນີ້ພໍ່ຄ້າຈະໃສ່ເປັນວາວປັບນອກ ວາວໃຫຍ່ ວາວປັບນອກ ວາວປັບນອກນີ້. ໂຕນີ້ພໍ່ຄ້າໃສ່ວາວປັບນອກກັບວາວປັບໃນ ໂຕວາວ Z1000 ພໍ່ຄ້າຈະໄລ່ລາຄາດຽວກັນເດ້. ແລ້ວກໍກະບອກນີ້ກ້ອງສ່ອງຈະເປັນກ້ອງ Discovery ແຕ່ວ່າໂຕນີ້ຈະເປັນໂຕຂະໜາດສູງເດ້. ແຕ່ລະເທື່ອພໍ່ຄ້າມາຣີວິວແມ່ນຂະໜາດຂອງກ້ອງແມ່ນ 3-12 ຄູນໃຫ້ 42 ແຕ່ວ່າເທື່ອນີ້ເປັນ 4-16 ຄູນໃຫ້ 42 ເດ້. ໂຕນີ້ກ້ອງຈະຍາວກວ່າ ແລ້ວກໍຈະໃຫຍ່ກວ່າໜ້ອຍໜຶ່ງ ແລ້ວກໍເວົ້າເລື່ອງແຈ້ງກໍຈະແຈ້ງກວ່າໜ້ອຍໜຶ່ງ. ໂຕນີ້ເປັນກ້ອງທີ່ມີໄຟເນັ້ນໆ ແລະ ມີທັງສີແດງ ສີຟ້າ ສາມາດເປີດໄຟໄດ້. ໂຕນີ້ລາວກໍ ພໍ່ຄ້າກໍຈະໃສ່ເປັນລາວ TK ຮົງກົງ ແຕ່ວ່າກໍຄືເມື່ອກີ້ເວົ້າຫັ້ນແຫຼະ ພໍ່ຄ້າກໍຈະມີລາວທັງສອງແບບໃຫ້ເລືອກ ມີ ZM8 ກັບ TK ຮົງກົງ ແລ້ວກໍມີ 12 ກຽວກັບ 10 ກຽວ ແລ້ວແຕ່ລູກຄ້າມັກ. ແ ລູກຄ້າເຄີຍໃຊ້ຕົວໃດຄັກ ແລ້ວກໍເອົາຕົວນັ້ນ. ກໍລາວກໍບໍ່ວ່າຈະເປັນຕົວໃດກໍມີຮັບປະກັນໃຫ້ 6 ເດືອນ. ຕົວ MC ນີ້ກໍຈະ ທາງໄທນີ້ມັນເປັນໄທທີ່ ໄທໃຫຍ່ ໄທສັ້ນ ໄທໃຫຍ່ ແຕ່ວ່າໄທນີ້ສາມາດດຶງໄດ້ ດຶງໄດ້ ດຶງແລ້ວກໍປ່ອຍມັນຈະຄ້າງເດ້ ແລ້ວກໍພັບໄດ້ ພັບແບບນີ້ໄດ້. ຕົວນີ້ນ້ຳໜັກປືນຈະຫຼາຍກວ່າຕົວເຟດເຕີນີ້ເດ້ ຕົວນີ້ ຕົວ MC ນີ້ນະ ເພາະວ່າມັນເປັນຖັງອາລູ ແລ້ວກໍປືນເປັນ ຄືວ່າມັນໃຫຍ່ກວ່ານະ ເຫຼັກຈະຫຼາຍກວ່າ. ຕົວນີ້ກໍເປັນຕົວອອກໃໝ່ລ່າສຸດປີ 25 ເລີຍ ເປັນຂອງອັນ ຕົວນີ້ເປັນຂອງໄຊງ່ອນເດີ ເຮົາຈະບໍ່ຂາຍເປັນຂອງຮາໂນຍ. ຕົວນີ້ຫັນພັບທ້າຍແບບນີ້ ຫັນເກັບສຽງອອກກໍໃສ່ຖົງສະບາຍເດ້ ໃສ່ຖົງໄປປ່າສະບາຍ ແຕ່ວ່າເລື່ອງນ້ຳໜັກນີ້ ຕົວນີ້ຈະຫຼາຍກວ່າເດ້. ລູກຄ້າຄົນໃດສົນໃຈຢາກສອບຖາມລາຍລະອຽດ ຢາກສອບຖາມຫຼາຍກວ່ານີ້ ກໍມີແຕ່ຕິດຕໍ່ຫາພໍ່ຄ້າທາງ WhatsApp ນະ ແລ້ວພໍ່ຄ້າຈະມີເຄື່ອງພ້ອມສົ່ງ ມີທັງ MC Tactical ມີ K2 Top Air ມີຫຍັງໃຫ້ ແລ້ວກໍເຟດເຕີ ຄືກະບອກນີ້ຫັ້ນແຫຼະ ຄືຕົວທີ່ຫັນເກັບສຽງອອກນີ້. ຕົວນີ້ກໍເປັນຕົວຊຸດຍິງຂອງອັນເຟດເຕີນະ ເປັນຕົວໃໝ່ໆເດ້ ຊຸດຍິງຂອງເຟດເຕີ ເຂົາເຈົ້າຈະຂຽນວ່າເຟດເຕີ ບາງຄົນເຂົາເຈົ້າຈະເອີ້ນວ່າຟັດຕໍນະ ຟັດຕໍ ແຕ່ເປັນຕົວອອກໃໝ່ປີ 25 ເລີຍ ປີ 2025 ຈະບໍ່ຄ່ອຍແຈ້ງເດ້ ໂທລະສັບພໍ່ຄ້າບໍ່ຄ່ອຍໂອເຄປານໃດ. ລູກຄ້າຄົນໃດສົນໃຈຢາກສອບຖາມລາຍລະອຽດກໍຕິດຕໍ່ຫາພໍ່ຄ້າທາງ WhatsApp ໄດ້ເດ້.